ສະບາຍດີເດີໝົດທຸກຄົນ, ມື້ນີ້ເປັນວັນພະຫັດ ອາກາດດີໆ. ປົກກະຕິເດັກນ້ອຍສອງຄົນຕ້ອງໄປໂຮງຮຽນມື້ນີ້ ແຕ່ວ່າອ້າຍເພິ່ນມີນັດກັບນາຍໝໍຟັນ ກໍເລີຍທັງສອງຄົນບໍ່ຕ້ອງໄປໂຮງຮຽນຊະ. ມື້ນີ້ລູກສາວຢູ່ກັບແມ່ ເພາະວ່າມັນພາລູກຊາຍໄປຫານາຍໝໍ. ລູກຊາຍສາວຕິກກໍອາຍຸໄດ້ 6 ປີແລ້ວເດ້ທຸກຄົນ ແຕ່ກໍຍັງບໍ່ໄດ້ໄປຄອນໂທແຂ້ວ ບໍ່ໄດ້ໄປຄອນໂທຟັນນຳເພິ່ນຈັກເທື່ອ. ມື້ນີ້ກໍຖືວ່າເປັນຄັ້ງແລກເລີຍທີ່ເພິ່ນໄປພົບໝໍຟັນ. ລູກສາວແທ້ເກັ່ງ ເພິ່ນເຄີຍໄປພົບໝໍຟັນດົນລະ ຕັ້ງແຕ່ດົນແລ້ວແຫຼະ. ຕອນນີ້ເປັນໝູ່ກັບໝໍຟັນລະລູກສາວ. ກໍຄືສາວຕິກເຄີຍເຮັດໃຫ້ລູກສາວທຸກຄົນ ກໍຄືເຮັດຟັນປອມໃຫ້ລູກສາວ ເສຍ 800 ຢູໂຣ. ແພງແທ້ແພງວ່ານີ້ແຫຼະ ເພາະວ່າໝໍຟັນສຳລັບເດັກນ້ອຍມັນຊອກຍາກຍາກ. ເຮັດຟັນປອມໃຫ້ລູກສາວໃສ່ ກໍເພາະວ່າບໍ່ຢາກໃຫ້ລູກອາຍໝູ່ຢູ່ໂຮງຮຽນຈັ່ງຊີ້ແຫຼະທຸກຄົນ ເພາະວ່າເປັນເດັກຟັນຫຼໍ່. ໃສ່ໄປໃສ່ມາໄດ້ 2 ອາທິດລະ ຟັນມັນລະຕົກລົງ. ກໍໂອເຄ ໄປຫານາຍໝໍອີກ ລະບັດນີ້ລະເອົາໃສ່ອີກລະເຈັບແທ້ເຈັບວ່າ. ກໍເລີຍຖາມລູກວ່າຢາກໃສ່ບໍ່ ລູກບອກວ່າບໍ່ໃສ່ ມັນເຈັບ. ກໍເລີຍໂອເຄ ເອົາຖິ້ມທຸກຄົນ 800 ຖິ້ມຊື່ໆ. ຢູ່ບ້ານກັບລູກສາວກໍລຸ້ນແທ້ລຸ້ນວ່າ ຢ້ານລູກສາວຊິກວນ ຢ້ານລູກຊາຍລາວຊິໄຫ້ນະທຸກຄົນ ເພາະວ່າເປັນຄັ້ງແລກທີ່ໄປຫາໝໍຟັນ. ຜ່ານໄປປະມານ 1 ຊົ່ວໂມງ ເຄວິນກໍສົ່ງຮູບລູກຊາຍນອນຢູ່ເທິງຕຽງມາໃຫ້ເບິ່ງ ສະຫຼຸບລວມແລ້ວບໍ່ໄດ້ໄຫ້ ຮູ້ຄວາມ ຮູ້ຄວາມ. ສາວຕິກລະງໍໆ ເວລາຊິພາລູກໄປຫານາຍໝໍຟັນ ບໍ່ວ່າຊິໄປສັກວັກຊີນ ຊິຢ້ານເດັກນ້ອຍໄຫ້. ຖ້າເຫັນເຂົາໄຫ້ລະເຮົາໃຈບໍ່ແຂງພໍ ເຮົາສົງສານເຂົານະ. ຫັ້ນແຫຼະ ມື້ນີ້ກໍຜ່ານໄປໂດຍດີໃນການໄປພົບໝໍຟັນຄັ້ງທຳອິດຂອງລູກຊາຍ. ກໍຊິມີນັດອີກປະມານອີກ 2 ເດືອນ ເພາະວ່າເຮົາຕ້ອງໄປຄອນໂທຕະຫຼອດຈັ່ງຊີ້ນະ. ບໍ່ເວົ້າແຕ່ລູກດອກ ເປັນຄັ້ງແລກທຸກຄົນ. ສາວຕິກມາຢູ່ປະເທດຝຣັ່ງເສດກໍຫຼາຍປີລະ ຍັງບໍ່ເຄີຍໄປຫາໝໍຟັນຈັກເທື່ອ. ສາວຕິກຢ້ານ. ຈື່ໄດ້ວ່າຄັ້ງລ່າສຸດໄປຫາໝໍຟັນກໍຄືຢູ່ຫຼວງພະບາງ ຕອນນັ້ນຈື່ໄດ້ວ່າໄປຫຼົກແຂ້ວອອກທຸກຄົນ ໄປຫຼົກຟັນກົກອອກ. ເຄວິນກໍກວນສາວຕິກຕະຫຼອດວ່າຢາກໃຫ້ສາວຕິກໄປປຶກສາໝໍຟັນຈັ່ງຊີ້ ຢາກໃຫ້ສາວຕິກໄປຫາໝໍຟັນ ໄປຄອນໂທເບິ່ງຈັ່ງຊັ້ນຈັ່ງຊີ້. ສາວຕິກກໍຊິເລື່ອນຕະຫຼອດ ມື້ນີ້ ມື້ໜ້າ ມື້ໜ້າ ມື້ໃນ ເດືອນນີ້ ເດືອນໜ້າ ປີນີ້ ປີໜ້າ ເວົ້າຕະຫຼອດ ແລ້ວກໍ 7-8 ປີແລ້ວຍັງບໍ່ໄດ້ໄປທຸກຄົນ. ຕອນຢູ່ລາວທີ່ສາວຕິກໄປຫາໝໍຟັນ ເພາະວ່າສາວຕິກມີບັນຫາແຂ້ວແມງຈັ່ງຊີ້ນະ ໄປເຈັບຟັນຕະຫຼອດ ແລ້ວເຮົາກໍເລີຍໄປຫາໝໍ ແລ້ວກໍເລີຍຫຼົກອອກ. ຕັ້ງແຕ່ຫຼົກອອກແລ້ວກໍມັນກໍຄືປິດຖິ້ມເລີຍທຸກຄົນ ແລ້ວກໍບໍ່ເຈັບເລີຍຕັ້ງແຕ່ນັ້ນມາ. ຖ້າເບິ່ງກ່ອນ ຖ້າມື້ມັນເຈັບກ່ອນລະຈັ່ງໄປຫາໝໍຟັນ. ຊຸມື້ນີ້ບໍ່ໄປລະ ມັນບໍ່ໄດ້ເປັນຫຍັງ. ວ່າບໍ່ໄປຫາໝໍຟັນກໍເຄີຍໄປເທື່ອໜຶ່ງ ຕັ້ງແຕ່ມາຢູ່ປະເທດຝຣັ່ງເສດ ແຕ່ວ່າໄປລົມກັນຊື່ໆ ໄປຖາມ ເພາະວ່າສາວຕິກຢາກດັດຟັນໃນຕອນນັ້ນ ເພາະວ່າເມື່ອກ່ອນບໍ່ມີຄວາມໝັ້ນໃຈໃນຕົວເອງ ເພາະວ່າຕົວເອງເປັນຄົນຟັນເຍີນ ພາສາລາວກໍຄືແຂ້ວເຈິງຈັ່ງຊີ້ນະທຸກຄົນ. ເພາະວ່າເວລາເຮົາຍິ້ມຈັ່ງຊີ້ລະບໍ່ມີຄວາມໝັ້ນໃຈອີ່ຫຍັງ ກໍເລີຍໂອເຄ ຢາກດັດຟັນ. ແຕ່ວ່າຫຼັງຈາກໄປຖາມລາຄາມາ ຈົນວ່າເຂົ່າອ່ອນທຸກຄົນ ລາຄາ 7,000 ຢູໂຣເລີ່ມຕົ້ນ. ຕັ້ງແຕ່ນັ້ນມາລະກໍມາຄິດໄຕ່ຕອງເບິ່ງທຸກຄົນ ເງິນ 7,000 ຢູໂຣ ຖ້າໄປຊື້ຫຍັງຢູ່ລາວມັນກໍໄດ້ຫຼາຍຢ່າງແລ້ວ. ຊຸມື້ນີ້ກໍເລີຍລືມໄປເລີຍເລື່ອງຊິດັດຟັນ ເພາະວ່າເຮົາໄປໂຟກັສອັນແນວອື່ນແທນ. ຊຸມື້ນີ້ມີເງິນລະກໍຖອນເງິນໄປທ່ຽວຫຼາຍໆປະເທດທຸກຄົນ. ຊຸມື້ນີ້ຢາກໄປທ່ຽວອັນຢູ່ໃນຢູໂຣບລະທຸກຄົນ ຢາກໄປເບິ່ງແຕ່ລະປະເທດ ແຕ່ລະປະເທດຢູ່ໃນໂຊນຢູໂຣບຈັ່ງຊີ້ນະ. ປະເທດທີ່ສາວຕິກຢາກໄປທີ່ສຸດກໍຄືປະເທດສະວິດເຊີແລນທຸກຄົນ ເພາະວ່າມັນງາມຈັ່ງຊີ້ ຢາກໄປທີ່ສຸດເລີຍ. ຖອນເງິນກ່ອນ ບໍ່ຮູ້ວ່າອີກຈັກປີ ແຕ່ກໍຕ້ອງໄປໃຫ້ມັນໄດ້ຄວາມຝັນ ມີຄວາມຝັນກໍຕ້ອງເຮັດໃຫ້ມັນໄດ້ທຸກຄົນເອີ ສູ້ໆ.